ເຈົ້າວ່າລາວຊິດີໃຈບໍ່? ດີໃຈແນ່ນອນເດ້. ໄປ. ດຽວໆໆ. ຮະ? ຖົງອັນນັ້ນນ້ອງຢູ່ໃສ? ຖົງຫຍັງ? ຖົງເງິນຫິ້ວກຸ້ມຍິມ. ບໍ່ຮູ້ວ່າເພິ່ນຊິມັກຫຼືບໍ່ມັກເນາະ, ມັກບໍ່ມັກກໍຕ້ອງໄດ້ເອົາເນາະ, ຊື້ມາໃຫ້ແລ້ວ. ໂອເຄ ກ່ອນອື່ນກໍຕ້ອງຂໍກຣາບສະບາຍດີທ່ານຜູ້ຊົມທຸກທ່ານ, ຍິນດີຕ້ອນຮັບເຂົ້າສູ່ LN Racing Channel ເຊັ່ນເຄີຍ. ມື້ນີ້ເນາະ ຈະໄປຊື້ໂທລະສັບໃຫ້ພໍ່ເນາະ ເປັນຂອງຂວັນປີໃໝ່ໃຫ້ລາວ ເພາະວ່າມັນໃກ້ຈະຮອດປີໃໝ່ແລ້ວເນາະ ແລະ ເງິນທີ່ເອົາໄປຊື້ນີ້ກໍແມ່ນເງິນທີ່ລາວໃຫ້ເປັນຂອງຂວັນມື້ຮັບໃບປະກາດຫັ້ນເນາະ ກໍເລີຍວ່າຕອບແທນເພິ່ນຄືນຊະ ເພິ່ນເອົາເງິນໃຫ້ມາກໍຊື້ໂທລະສັບເປັນຂອງຂວັນໃຫ້ເພິ່ນຊະ ເພາະວ່າໂທລະສັບພໍ່ກໍເກົ່າຫຼາຍລະ ໄອໂຟນ 5 ໂຟນ 5 ເກົ່າໆລະ ມັນເລີ່ມຈະຫຼິ້ນຫຍັງບໍ່ໄດ້ລະ. ບໍ່ຮູ້ວ່າຊື້ໄປເພິ່ນຈະມັກບໍ່ ເພາະວ່າບໍ່ຮູ້ວ່າເພິ່ນມັກໜ້າຈໍນ້ອຍ ຫຼື ໜ້າຈໍໃຫຍ່ ເພາະວ່າເຫັນຊ່ວງໜຶ່ງເພິ່ນຈົ່ມວ່າບໍ່ມັກໂທລະສັບໜ້າຈໍໃຫຍ່ວ່າຊັ້ນ ແຕ່ໃຫ້ນ້ອງສາວໄປລໍ້ຖາມ ນ້ອງສາວເພິ່ນຕອບວ່າ ອີ່ພໍ່ມັກຈໍໃຫຍ່ ເອົາໄວ້ເບິ່ງອັນຢູທູບວ່າຊັ້ນເດ ໄດ້ເບິ່ງຊ່ອງລູກຊາຍຕົວເອງ. ໂອເຄ. ລວມແຜນກັບນ້ອງເນາະ ຊິໄປຊື້ໃຫ້ມື້ນີ້ແຫຼະເນາະ ຈະໄປຮັບນ້ອງກ່ອນເນາະ ແລ້ວກະຈະພາກັນໄປຮ້ານໂທລະສັບເລີຍ ຈະໄປເລືອກໃຫ້ພໍ່ ຍັງບໍ່ຮູ້ເທື່ອວ່າຈະເອົາລຸ້ນໃດເນາະ ຈະໄປເບິ່ງກ່ອນເນາະ. ຕອນນີ້ນີ້ຮອດໂຮງຮຽນນ້ອງແລ້ວນີ້ນະ ບໍ່ຮູ້ວ່ານ້ອງຊິເລີກໂຮງຮຽນຫຼືຍັງ ເພາະວ່ານ້ອງຮຽນເພີ່ມ ອີກຢ່າງຮ້ານມັນກໍປິດໄວແດ່ 6 ໂມງຮ້ານປິດລະ ຕອນນີ້ 5 ໂມງລະ. ຈັກຊິໄປທັນບໍ່ບຸ ນ້ອງສາວຢູ່ໃສນໍ ອ້າຍມາຮັບແລ້ວ ນ້ຳຕາຕົກລົງໂຈກຈັກໂບກ ມັນຈັ່ງຊິພໍ. A few moments later. ຂຶ້ນ ໂອ້ຍ ຖ້າຖາມອີ່ພໍ່ລະ ອີ່ພໍ່ມັກລຸ້ນໃດ? ກໍລົດຫຼາຍແທ້ວະ. ອີ່ແມ່ຊິບໍ່ຄຽດບໍ່? ບໍ່ມີຂອງຂວັນໃຫ້ອີ່ແມ່ ມີແຕ່ໃຫ້ອີ່ພໍ່. ຂອງຂວັນປີໃໝ່ເດ້ ຊື້ໃຫ້ອີ່ພໍ່ນີ້ນະ. ເອີ ເນາະ ໄວ້ບອກລາວວ່າຕິດໜີ້ໄວ້ວ່າຊີ້ ຊື້ໃຫ້ອີ່ພໍ່ກ່ອນວ່າຊີ້. ຊື້ລຸ້ນໃດໃຫ້ລາວວະ? ຊື້ໃຫ້ເຈົ້າກໍຕ້ອງ ຊື້ໃຫ້ເຈົ້າເອົາໄປໃຫ້ລາວເດີ ລາວບອກວ່າຂອງຂວັນປີໃໝ່ ແຕ່ອັນນີ້ກໍໃຫ້ຕົວເລັກວ່າຊີ້ ໂອເຄ. ວາງແຜນໄວ້ດົນແລ້ວ ສ່ວນຊິໄດ້ຊື້ເນາະ ວາງແຜນໄວ້ແຕ່ປີກາຍນີ້ ວັນເກີດລາວກໍບໍ່ໄດ້ຊື້ ເງິນບໍ່ທັນ. ພໍດີລາວເອົາເງິນໃຫ້ອ້າຍມື້ໃຫ້ໄປປະກາດ ຕອບແທນລາວຄືນເລີຍ ຊື້ໂທລະສັບໃຫ້ລາວ ຊື້ໃຫ້ລາວເລີຍ. ລາວໃຊ້ໄອໂຟນ 5 ຕັ້ງແຕ່ບັກດົນລະ ຈົນຊິຫຼິ້ນຫຍັງບໍ່ໄດ້ລະ ແບັດກໍເບິດໄວອີກ. ນີ້ ອີ່ພໍ່ໄດ້ໂທລະສັບໃໝ່ລະ ຊິໂທຫາອີ່ແມ່ລະ ເຫັນໜ້າກັນແຈ້ງລະບັດນີ້ນະ. ກ້ອງບໍ່ມົວລະບັດນີ້ ຖ່າຍຮູບໃຫ້ກັນເບິ່ງນະ ສອງຜົວເມຍເພິ່ນ. ອ້າວ ແມ່ນຫຍັງຂີ້ເຫຍື້ອຄືມາຖິ້ມຈັ່ງຊີ້? ແລ້ວກໍບໍ່ຮູ້ຄືກັນ. ເຈົ້າວ່າລາວຊິດີໃຈບໍ່? ດີໃຈແນ່ນອນເດ້. ເຮົາຕ້ອງເອົາສີດຳໃຫ້ລາວນະ ເພາະລາວມັກສີດຳ. ບໍ່ ອີ່ພໍ່ມັກສີດຳ. ລາວແຮ່ງຢາກປ່ຽນໜ້າກາກໄອໂຟນ 5 ເປັນສີດຳຢູ່. ພໍດີເລີຍ ເຮົາຊື້ໜ່ວຍນີ້ໃຫ້ລາວ ແລ້ວໃຫ້ລາວ ມັນໃສ່ໄດ້ສອງຊິມ ຊື້ລຸ້ນໄດ້ສອງຊິມ ໃສ່ໄດ້ສອງຊິມໃຫ້ລາວ. ເອົາ ຊິມໜຶ່ງໄວ້ໂທ ແລ້ວກໍຊິມໜຶ່ງຊິມເນັດລາວເດ້. ໂອ້ຍ ຢາກເຫັນເດ້ ອີພໍ່ຊິດີໃຈແທ້ບໍ່ນໍ? ຢ້ານແຕ່ວ່າຊື້ມາເຮັດຫຍັງເປືອງເງິນ ເພິ່ນວ່າ. ອີພໍ່ຈະເຮັດຈັ່ງໃດວະ? ສົ່ງຄືນກໍສົ່ງບໍ່ໄດ້ລະ. ຊື້ໃຫ້ແລ້ວກໍຕ້ອງໄດ້ເອົາແຫຼະເນາະ. ເອົາບໍ່ໄດ້ເດ້ ຊື້ມາລະ. ປຶບ ມີ ລົງ ອາດຊິຖອຍກ່ອນ ເພິ່ນຊິລ້າງອັນນັ້ນ. ອ້າວ ຊັ້ນຊິວ່າສີດຳ ຊັ້ນຊິວ່າສີດຳເນາະ. ເອົາຂຶ້ນ ໄປເບິ່ງຢູ່ຮ້ານໂອລາກ່ອນ ມີໜ່ວຍມັກບໍ່? ຄວັນລົດນະ. ມີ 7 ມັນໜ່ວຍນ້ອຍເວີຍ. ເຣດມີ 7 ໂຕເຮົາຖ່າຍໃຫ້ລາວເບິ່ງຫັ້ນເດ້. ຄັນໂຕໃໝ່ລະແມ່ນເຣດມີ 8. ແມ່ນແລ້ວ ລົງ. ເຂົາເຈົ້າຊິໃຫ້ຖ່າຍວິດີໂອບໍ່ລະ ອັນນີ້? A few moments later. ລະທ່ານຜູ້ຊົມ ຕ້ອງຂໍອະໄພຫຼາຍໆ ເນື່ອງຈາກວ່າທາງຮ້ານໂອລາເພິ່ນບໍ່ສາມາດໃຫ້ເຮົາຖ່າຍວິດີໂອໄດ້ເນາະ ແລ້ວກະໄປເບິ່ງມາໃນໂທລະສັບ ລຸ້ນທີ່ເບິ່ງໄວ້ຫັ້ນມີຢູ່ເນາະ ແຕ່ວ່າບໍ່ມີສີດຳທີ່ພໍ່ມັກເນາະ. ດຽວເຮົາຈະໄປເລາະເບິ່ງຮ້ານອື່ນຕື່ມເບິ່ງເນາະ ວ່າຈະໄດ້ລຸ້ນໃດ ເພາະວ່າຕ້ອງການສີດຳ ແລ້ວກໍໜ້າຈໍ 6 ນິ້ວເນາະ. ດຽວເຮົາໄປຮັບຊົມກັນເລີຍວ່າຈະໄດ້ໄປຊື້ຮ້ານໃດ ແລະ ລຸ້ນໃດ. ໄປກັນ. ລອງໄປເບິ່ງຮ້ານເຈົ້າອັນອີກເບາະ ເທື່ອມີລຸ້ນອື່ນອີ່ພໍ່ມັກເນາະ. ລອງໄປເບິ່ງຮ້ານທີ່ຊື້ໂທລະສັບໃຫ້ເຈົ້າເບາະ. ບໍ່ ໄປເບິ່ງລຸ້ນອື່ນຢູ່ຮ້ານທີ່ຊື້ໂທລະສັບເຈົ້າຫັ້ນນະ. ໄປເບິ່ງລຸ້ນອື່ນຫັ້ນນະເນາະ. ລອງໄປເບິ່ງເນາະ. ຄັນມີສີດຳລຸ້ນໜ້າຈໍໂອເຄກໍຊື້ໃຫ້ລາວ. ເຈົ້າວ່າໃຜໂທມາ ວ່າຕ້ອງແມ່ນອີ່ແມ່ ບໍ່ຊັ້ນກໍອີ່ພໍ່. ອີ່ແມ່ ຮັລໂຫຼ ເຮັດຫຍັງ? ກຳລັງ ມາຮັບແລ້ວ. ຢູ່ບ້ານເບິດແລ້ວຫວາ? ເອົ້າ ເຈົ້າສົ່ງຫາອີ່ແມ່ດູ ຢູ່ບ້ານເບິດແລ້ວຫວາ ວ່າຊີ້. ບໍ່ໄດ້ຖາມຊ້ຳວ່າອີ່ພໍ່ຢູ່ບ້ານຊ້ຳບໍ່? ຮ້ານໃດວະ ເຮົາຊື້ຕອນນັ້ນ? ຮ້ານນີ້ຫວາ? ບໍ່ແມ່ນ. ແມ່ນຫວາ? ຫຼືວ່າຮ້ານນີ້ຫວາ? ຮ້ານນີ້ຕິບໍ? ລົງ ລົງ ລົງຝັ່ງນີ້. ໄປ. ດຽວ ດຽວ ຮະ? ຖົງອັນນັ້ນນ້ອງຢູ່ໃສ? ຖົງຫຍັງ? ຖົງອັນນີ້ຢູ່ປຸ້ມຍິມ. ຢູ່ໃນຕິບໍ? ເອີ. ເຂົ້າໄປເບິ່ງແມ ເຂົ້າໄປເອົາ ເຂົ້າໄປໂລດ ເຂົ້າໄປ ລືມຖົງປຶ້ມ. ລືມຖົງປຶ້ມ. ສົມມຸດເປັນແປກໆກັນເນາະ. ຄ່ອຍໆຂຶ້ນ. ຊື້ໂທລະສັບ ໄດ້ຊື້ໂທລະສັບໃຫ້ພໍ່ເປັນທີ່ຮຽບຮ້ອຍແລ້ວ ເປັນຂອງຂວັນປີໃໝ່ເລີຍ. ກະເຫັນເພິ່ນໃຊ້ໜ່ວຍໄອໂຟນ 5 ດົນລະ ບໍ່ຮູ້ວ່າເພິ່ນຊິມັກຫຼືບໍ່ມັກເນາະ. ມັກບໍ່ມັກກໍຕ້ອງໄດ້ເອົາເນາະ ຊື້ມາໃຫ້ແລ້ວ ສົ່ງຄືນກໍບໍ່ໄດ້ລະເດ້ ຊື້ມາໃຫ້ແລ້ວຕ້ອງເອົາເດີ. ອັນນີ້ກະ ມັນກະບໍ່ໄດ້ເປັນການໃຊ້ເງິນສິ້ນເປືອງເນາະ ເພາະວ່າເຖິງຈະເປືອງກະເປືອງໃຫ້ຄອບຄົວເຕັງເນາະ ເປືອງໃຫ້ພໍ່ໃຫ້ແມ່ເນາະ ບໍ່ເປັນຫຍັງເນາະ. ຖືວ່າເຮົາຕອບແທນບຸນຄຸນເພິ່ນ. ສ່ຳນີ້ຖືວ່າມັນຍັງໜ້ອຍທີ່ເພິ່ນລ້ຽງເຮົາມາແຕ່ນ້ອຍຈົນຮອດໃຫຍ່ເນາະ. ກະບໍ່ມີຫຍັງຫຼາຍເນາະ ກະຈະເວົ້າແຕ່ເທົ່ານີ້ເນາະ. ເປັນເຂີນໆ ຈັ່ງໃດບຸ ບໍ່ເຄີຍຊື້ໂທລະສັບໃຫ້ພໍ່ຈັກເທື່ອ ຊື້ຂອງຂວັນກໍບໍ່ເຄີຍຊື້ເທື່ອ ຊື້ແພງສຸດກໍມີແຕ່ເສື້ອເທົ່ານັ້ນ. ອັນນີ້ກໍໄດ້ຊື້ໃຫ້ເພິ່ນແລ້ວເນາະ ກັບນ້ອງສາວ ເປັນຂອງຂວັນປີໃໝ່. ສ່ວນຂອງແມ່ຫັ້ນຕິດໜີ້ໄວ້ເປັນວັນເກີດເນາະ ແມ່ນະ ແມ່ຢ່າສູ່ຄຽດເດີ. ແລ້ວຖ້າຜູ້ໃດມັກຄລິບນີ້ກໍຝາກກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບແດ່ເນາະ ແລ້ວກໍກົດກະດິ່ງ ເພື່ອຈະບໍ່ພາດຄລິບໃໝ່ໆເນາະ. ຢ່າລືມເນາະ ປີໃໝ່ຟ້າໃໝ່ແລ້ວ ກໍຢ່າລືມພໍ່ລືມແມ່ເນາະ ຊື້ຂອງຂວັນຫຍັງໃຫ້ເພິ່ນແດ່ເນາະ ເປັນຂອງຂວັນປີໃໝ່ເນາະ ຂ້າມປີລະ. ບໍ່ວ່າຈະໜ້ອຍຈະຫຼາຍ ເຖິງເຮົາຊື້ໃຫ້ ບໍ່ວ່າຈະແພງຫຼືຖືກ ພໍ່ແມ່ເພິ່ນກະດີໃຈຫັ້ນແຫຼະເນາະ ລູກຊື້ໃຫ້ເນາະ. ເພາະວ່າອັນນ້ອຍອັນໃຫຍ່ ຈະຕ້ອງຈົ່ງເປັນລູກທີ່ດີຂອງພໍ່ແມ່ເນາະ. ມື້ນີ້ລາຊິງກໍຕ້ອງຂໍລາໄປກ່ອນເນາະ. ສ່ວນວິດີໂອຕອນເອົາໂທລະສັບໃຫ້ພໍ່ນີ້ ບໍ່ຮູ້ວ່າຊິໄດ້ຖ່າຍບໍ່ເນາະ ເພາະວ່າເຂີນ ບໍ່ກ້າຖ່າຍ. ອັນນີ້ຖ່າຍເດີ ອັນນີ້ຖ່າຍເດີ ຕອນວິດີໂອເອົາໂທລະສັບນະ.